ເຈົ້າ ສະບາຍດີ. ມື້ນີ້ກໍມາພໍ້ FC ມາຈາກຝຣັ່ງອີກແລ້ວ ກໍບໍ່ແມ່ນຄົນອື່ນໄກ ກໍເປັນພີ່ນ້ອງກັນ ໄທບ້ານເກີດຄືກັນ ເວົ້າເພິ່ນກໍໄດ້. ມາຮອດພີ້ດົນແລ້ວຫວາ? ຢູ່ພີ້ດົນແລ້ວຫວາ? ກໍມາຮອດວັນທີ 16 16 ບໍ່ໄດ້ມາງ່າຍຕິ? ຊິເມືອວັນທີ 15 ແລ້ວ. ເດືອນ 15 ອໍ ກໍອີກປະມານທິດໜຶ່ງທິດປາຍເນາະ. ເປັນຈັ່ງໃດ ມາບ້ານເຮົາມ່ວນບໍ່? ມ່ວນ. ແມ່ນ ຈະໄດ້ມາອີກເນາະ ດີໃຈ. ຫຼາຍຄົນ ຫຼາຍຄົນ ຫຼາຍຜູ້ຫຼາຍຄົນ ແມ່ນແຫຼະ ແມ່ນແຫຼະ. ກໍພາໄປໝົດທຸກອັນທຸກບ່ອນ ເພາະວ່າຢູ່ເມືອງຝຣັ່ງເພິ່ນເບິ່ງລາຍການຢູ່ເມືອງຝຣັ່ງເດ້ ວ່າ ຂອບໃຈ ຢູ່ນຳກັນ ຢູ່ກຸ່ມດຽວກັນຫັ້ນລະ ໄປໆມາຫາກັນຢູ່ເລື້ອຍໆ ເພາະວ່າຕອນນີ້ນະ ແມ່ລາວມາຢາມແຕ່ເມກາ ແລ້ວກະນາຍຄຳທີ່ວ່າຖືກອັນນ່າ deported ຫັ້ນນະ ພໍ່ລາວມາຢາມ ເຮົາກໍບໍ່ໄດ້ໄປຊຸມແຊວກັນບາດນີ້ນະ. ທີ່ຈິງແລ້ວກໍໄດ້ໄປໆມາໆຫາກັນຢູ່ເລື້ອຍໆ ຫັ້ນນະ. ແມ່ນ. ໂອ້ ດີໃຈ ດີໃຈຊັ້ນນະ ດີໃຈ ມີໂອກາດຊິໄດ້ໄປຫຼິ້ນຝຣັ່ງແລ້ວບັດນີ້. ຍັງບໍ່ເຫັນຈັກເທື່ອນະ ໄປຝຣັ່ງນີ້ຍັງບໍ່ເຫັນຈັກເທື່ອ ເຈົ້າ. ຄືຊິງາມ ຕ້ອງເຫັນແຕ່ຮູບແຕ່ພາບແຫຼະ ເພິ່ນອອກມາກໍໄດ້ນະ. ດີໃຈແລ້ວຊັ້ນນະ ແຕ່ວ່າໄດ້ມາຢ້ຽມຢາມບ້ານເຮົາ ບໍ່ຄິດວ່າຢາກຈະມາຢູ່ບ້ານເຮົາບໍ່ ຣີທາຍຢູ່ບ້ານເຮົາບໍ່? ໄປໆມາໆເນາະ ຍັງຄາລູກຄາຫຼານໄດ້ເນາະ ຢູ່ພຸ້ນເນາະ ມາບໍ່ໄດ້. ສ່ວນຫຼາຍຄົນເຮົາອາຍຸແກ່ແລ້ວກະໜີຈາກໂຮງໝໍບໍ່ໄດ້ເນາະ ຄືແມ່ເຮົາຄືກັນ ກໍວ່າໜີບໍ່ໄດ້ ພະຍາດພະເຍົາກໍຕິດຕາມຢູ່ຕະຫຼອດ. ເຈົ້າ ເຈົ້າ ດີໃຈຊັ້ນນະ ເຈົ້າ ທ່ຽວມ່ວນໆ ທ່ຽວມ່ວນໆເດີ. ມື້ນີ້ເຮົາໄປນຳກັນຕົວະມື້ນີ້ ແໝ ເພິ່ນຊິພາເຮົາໄປໃສມື້ນີ້? ໄປເບິ່ງດາວທຽມ ເພິ່ນຊິສ້າງພະຍານາກ ສ້າງພະຍານາກ ຢູ່ໃສລະ? ໄປທາງໃດ? ຢູ່ໃກ້ກັບສູນດາວທຽມ ຢູ່ໃສ? ຢູ່ລາວ ບໍ່ຮູ້ຄືກັນ ເຮົາກໍບໍ່ຮູ້ຄືກັນ ເຮົາກໍ ເອົາ ໄປນຳເພິ່ນນີ້ລະ ເພິ່ນພາໄປໃສກໍໄປຊັ້ນນະເນາະ ໄປນຳເພິ່ນນີ້ລະ ເພິ່ນພາໄປທາງໃດກໍໄປ. ໄອ້ໂອດ ໂອ້ ລະບໍ່ ມື້ຄືນນີ້ກໍເຫັນກັນ ມື້ຄືນນີ້ກໍເຫັນກັນ ຢູ່ໃນກຸ່ມດຽວກັນ ຢູ່ໃນກຸ່ມດຽວກັນ ລັດຈະດີ. ສະບາຍດີ ສະບາຍດີ ໄອ້ໂອດ ອັນນີ້ໄອ້ໂອດ ເຈົ້າ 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 ຍິນດີທີ່ຮູ້ຈັກ. ໂອ້ ດົນແລ້ວບໍ່ເຫັນກັນນັ້ນ ເຫັນແຕ່ເຮົາຍັງນ້ອຍ ເພິ່ນເປັນລູກອ້າຍເດ້ ເພິ່ນເຕະບານນີ້ ເຮົາກໍເຫັນແຕ່ຢູ່ນອກພຸ້ນແຫຼະ ຄັນບໍ່ໄດ້ມາຈັ່ງຊີ້ກໍບໍ່ໄດ້ເຫັນກັນເນາະ. ກໍໄດ້ຍິນຂ່າວຢູ່ວ່າຢູ່ຝຣັ່ງ ຢູ່ຝຣັ່ງຫັ້ນນະ ເພາະເຮົາຢູ່ພຸ້ນ ເຮົາກໍຢູ່ອັນນ່າ ຄືອັນນ່າ ສາວສວນເງິນ ຢູ່ໃກ້ກັນກັບຕົວແມ່ຢູ່ຫັ້ນ. ຂອບໃຈ ຂອບໃຈ ເພິ່ນຍັງແຂງແຮງ ເພິ່ນຍັງແຂງແຮງເນາະ ເຈົ້າ. ດີ ດີ ດີຊັ້ນ. ໂອ້ ຍິນດີ ຍິນດີ ເຈົ້າ. ເອົາ ໄປທ່ຽວມ່ວນໆ ເຮົາໄປນຳກັນແລ້ວເນາະ ມື້ນີ້ເນາະ. ມີແຕ່ສະບາຍດີ ມີແຕ່ພີ່ນ້ອງມາແຕ່ຝຣັ່ງ ມາແຕ່ນັ້ນ ຮະ ແມ່ນຫວາ? ເຟືອງ ເມຍຂອງ ຜູ້ໃດ? ຕຽງທອງ ໂອ້ ເຟືອງຂອງເຈົ້າຊິບໍ່ຮູ້ ບໍ່ ບໍ່ ບໍ່ຮູ້ ຕຽງທອງ ຈື່ ຈື່. ໂອ້ ເພິ່ນຈັ່ງໃດລະ ເພິ່ນຢູ່ຈັ່ງໃດລະນີ້ ບໍ່ໄດ້ມາຫວາ? ມາ ມາ ມາ. ໂອ້ ແມ່ນຫວາ? ໂອ້ ຮ້ານກາເຟຢູ່ແຈນັ້ນຫວາ? ຜູ້ໃດຊິຍ່າງໄປແຈນັ້ນ. ສະບາຍດີ ເພິ່ນກໍໄດ້ມາແຕ່ຝຣັ່ງຄືກັນຫວາ? ໂອ້ ເປັນຈັ່ງໃດມາທ່ຽວບ້ານເຮົາ ມ່ວນບໍ່? ເນາະ ເຫັນຫຼາຍຜູ້ຫຼາຍຄົນມາໂຊນນີ້ ເຫັນແມ່ນມາທົ່ວໂລກເລີຍເນາະ. ບໍ່ແມ່ນເພິ່ນຊິຈັດຂຶ້ນອີກຫວາ? ວ່າປີໜ້າກໍຊິມີອີກຫວາ ຈັ່ງໃດ? ໄດ້ຍິນວ່າເພິ່ນເວົ້າມື້ຄືນນີ້ ດີໃຈເດີ ສຳລັບເຮົາໝົດທຸກຄົນ ໃຫ້ພາກັນມາຢາມບ້ານເກີດເດີ. ຈິດໃຈເນື້ອໃນແທ້ໆ ແລ້ວໃຫ້ພາກັນຮັກບ້ານເກີດ ແລ້ວມາຢາມບ້ານເຮົາ. ແມ່ນລະ ແມ່ນ. ພັດທະນາ ເອົາ ຢູ່ໃສກໍຊ່ວຍກັນໄດ້ ມາຢາມຊື່ໆກໍຊ່ວຍເສດຖະກິດບ້ານເຮົາ. ແມ່ນລະ ແມ່ນລະ ມັນກໍເຂົ້າບ້ານເຮົາຄືກັນ ເງິນກໍເຂົ້າບ້ານເຮົາຄືກັນເນາະ. ຜູ້ໃດຢູ່ທາງໃດກໍຄືກັນເນາະ ຂໍມາທ່ຽວບ້ານເຮົາ ຊ່ວຍເສດຖະກິດລາວເຮົາ. ເຈົ້າ ລາວເຮົາຈະເລີນ ເຈົ້າ ເນາະ. ແມ່ນແລ້ວ ແມ່ນແລ້ວ ເຈົ້າ ຂອບໃຈ ຂອບໃຈ. ຈຸດທີໜຶ່ງ ເພິ່ນໄດ້ມາຈອດຢູ່ເດີ່ນທາດຫຼວງ ໄດ້ພາກັນມາ ຢູ່ໃນທາດຫຼວງນີ້ແຫຼະ. ຊິມີຫຼາຍໆບ່ອນ ເພິ່ນຈະພາໄປທ່ອງທ່ຽວຢູ່ໃນວຽງຈັນນີ້ເນາະ. ຍັງອີກສອງສາມມື້ກະຊິຈົບພິທີກັນ ຈົບງານກັນເນາະ. ເຮົາກໍຕ້ອງໄດ້ໄປຕາມຂະບວນເພິ່ນ ເພິ່ນພາໄປໃສກໍຊິໄດ້ໄປຫັ້ນແຫຼະ. ນີ້ ມື້ນີ້ເຫຼືອແຕ່ລົດບັສສອງຄັນ ຄືຊິແມ່ນເຍົາ ພາກັນເຍົາແຕ່ຄືນນີ້. ເພິ່ນພາກັນມ່ວນຊື່ນກັນແດ່ຢູ່ເຊນພິລາ ກະຈົນຮອດແຕ່ວ່າ 10 ໂມງ 11 ໂມງເນາະ. ກະມີຫຼາຍໆປະເທດ ສ່ວນຫຼາຍຈະເປັນຄົນມາແຕ່ຝຣັ່ງຫັ້ນຫຼາຍຄົນເດີ. ຄົນຝຣັ່ງຫຼາຍຄົນ. ກະດີໃຈທີ່ວ່າໄດ້ພົບພີ່ນ້ອງ ແລ້ວກະໄທບ້ານດຽວກັນ ທີ່ວ່າຈາກຝຣັ່ງ ເພິ່ນຈຳເຮົາໄດ້. ກະແບບເກົ່າຫັ້ນລະ ເພິ່ນກະຈວດເອົາຄືເກົ່າຫັ້ນລະ. ອັນນີ້ນົກຫຍັງ? ນົກຈິບ ນົກກະຈອກຫວາ? ໂອ້ ໂອ້ ໄປເອົາມາຈັ່ງໃດຄືໄດ້ຫຼາຍແທ້? ຕໍ່ເອົາຫວາ? ອັນຂາຍອັນໜຶ່ງເທົ່າໃດລະ? ອັນໜຶ່ງ 100,000. ຫ້າໂຕ 200,000. ອັນນີ້ 50 ລ້ານ ອັນນີ້ 100,000. ສາມໂຕ 50 ພັນ ຫ້າໂຕ ຫົກໂຕ 100,000. ຈັກໜ້ອຍກ່ອນ ເບິ່ງຄ່ອຍນັ້ນກ່ອນເດີເຈົ້າ. ເພິ່ນ ອັນນີ້ເພິ່ນໄດ້ຂາຍນົກ ນົກຈິບ ເພິ່ນຈັບມາ ໄປຕໍ່ມາ ແລ້ວກະໃຫ້ຄົນທີ່ວ່າໃຈບຸນ ທີ່ວ່າປ່ອຍນົກປ່ອຍໜູເນາະ. ນີ້ຈະເປັນຄົນຈີນທີ່ວ່າແຖວຂວາມືກຳລັງກັບ. ເອົາມາກໍໄດ້ຢູ່ໃນລົດ. ເອົ້າ ຄັນມາທາງໜ້າເລີຍ ໄດ້ເຂົ້າຢູທູບເບີເດີນະ. ໄດ້ເຂົ້າກ່ອນເດີ ໄດ້ເຂົ້າກ່ອນ ມາກ່ອນ ເຂົ້າກ່ອນ. ມາຕະຫຼາດໃດເນາະ? ຢູທູບເບີຊ່ອງໃດເນາະ? ບ່າວຕຸ້ຍພາທ່ຽວ. ໂອ້ ອັນນີ້ ຫຼືວ່າບ່າວຕຸ້ຍທຣາເວລ ເມກາຫວາ? ລັດໃດເນາະ? ຄອນເນຕິກັດ. ຄອນເນຕິກັດ. ໂອ້ ລອງຟລາຍ. ເຮົາຢູ່ຮາວາຍ ເຮົາຢູ່ຮາວາຍ. ເຈົ້າ ເຈົ້າມາຢູ່ພີ້ແລ້ວເດ້ ຣີທາຍແລ້ວກໍມາຢູ່ພີ້ແລ້ວ. ຕຸ້ຍພາທ່ຽວ. ບ່າວຕຸ້ຍພາທ່ຽວ. ບ່າວຕຸ້ຍເປັນພາສາອັງກິດ. ພາສາລາວ. ພາສາອັງກິດຫັ້ນນະ ພາສາອັງກິດຫັ້ນນະ ບ່າວຕຸ້ຍທຣາເວລ. ມາຟັງ ພາສາອັງກິດເນາະ. ເອົາມາ. ໂອ້ ຫຼາຍໆຄົນດຶງກັນລຸກເອົາ ບໍ່ເຫັນດອກ. ຜູ້ໃດຕ່ຳແລ້ວຢູ່ທາງໜ້າເດີ ຜູ້ໃດສູງແລ້ວຢູ່ທາງຫຼັງ. ຕອນນີ້ເຮົາກຳລັງມຸ່ງໜ້າເຂົ້າໃນພະທາດຫຼວງ ເພິ່ນຊິພາໄປກາບໄຫວ້ຢູ່ໃນພະທາດຫຼວງ ເດີ່ນພະທາດຫຼວງ. ແຕ່ວ່າກ່ອນນັ້ນໝາຍຄວາມວ່າວັດໄດ້ຮັບປະກັນແລ້ວກໍສາມາດໄປເລີຍນະ ບໍ່ໄດ້ ແຕ່ວ່າຢາກໃຫ້ຊ່ວຍແນະ. ເຂົາເຈົ້າກໍຕ້ອງເຂົ້າລະບຽບຄືກັນ ແຕ່ວ່າມື້ນີ້ຢາກເພິ່ນນຳສະເໜີໃຫ້ທາງອັນນີ້ກໍເປັນຫ້ອງໃດ ສົມມຸດວ່າ ອັນເຮັດບັດໃຫ້ຄືຈັ່ງທູດບໍ່ຈັ່ງຊີ້ຫັ້ນນະ ເປັນອອກໄປໄດ້ ເພາະທາງອາເມລິກາທຣຳປິດ ປິດບັນຊີຄົນລາວເລີຍ. ນີ້ພະຮູບນີ້ອາດຈະເປັນ ໂອ້ ບໍ່ຮູ້ວ່າມີຈັກສະຕະວັດ ເກົ່າແກ່ອີ່ຫຼີ. ສະໄໝບູຮານພຸ້ນແຫຼະນີ້ນະ ຍັງບໍ່ທັນສະໄໝ ເຫັນເຈີ. Bah, moi, j'ai le jasmin d'été et jasmin d'hiver. Moi, j'en pense. Moi, je travaille en Suisse. Non, non, je travaille 100% en France maintenant. ແຕ່ກ່ອນ ຜູ້ເຖົ້າເພິ່ນມັກຈະທວາຍກັນ ຫຼືວ່າກັບອັນພວກຕ່າງປະເທດເນາະ ຄືເພິ່ນວ່າດອກບົວນີ້ ດອກບົວນີ້ແຫຼະ ມີຈັກດອກບົວທີ່ວ່າອ້ອມພະທາດຫຼວງນີ້ ຄົນຢູ່ແຖວທາດຫຼວງນີ້ ຄົນຢູ່ໃນວຽງຈັນນີ້ ອາດຈະຕອບບໍ່ໄດ້ ພວກທີ່ຕອບໄດ້ກໍຄືວ່າພວກມາທ່ອງທ່ຽວ ຄືຄົນໄທນັ້ນເອງ. ແຕ່ກໍໄດ້ຍິນເຂົາເຈົ້າທີ່ວ່າທວາຍກັນ ທາຍກັນມາວ່າມີຈັກດອກຈັກຫູ.